ເຂົາເຈົ້າຊິຫ້ອຍໄມ້. ຄົນຫຼາຍໄດ໋ມື້ນີ້ໄດ໋ ໂອ້ ວັດຖຸທານທີ່ພວກຂ້ານ້ອຍທັງຫຼາຍ ເຕັມສາລາ ໄດ້ນ້ອມນຳມາຖວາຍ ເປັນຂອງບໍລິສຸດ ຂໍຈົ່ງເຖິງຄວາມສິ້ນໄປແຫ່ງອາ ບໍ່ເຫັນແຕ່ສາວຈິ້ວ ເຄື່ອງຮັບຮອງສັນດານ ອັນທີ່ທ່ານກ່າວວ່າ ພະນິບພານໃນອະນາຄົດຕະການ ອັນຈະມາເບື້ອງໜ້ານັ້ນເທີ້ນ. ສາທຸ ອິມານິ ມະຍັງ ພັນເຕ ປິນດາປະຕານິ ພັດຕານິ ກັບປະລຸກຂານິ ຍັງໄອຢູ່ ໄອ້ເທບໄທ ພິກຂຸສັງຄັດສາ ໂອໂນທະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ປິນດາປະຕານິ ພັດຕານິ ກັບປະລຸກຂານິ ສະປະລິວາລານິ ປະຕິຄັນຫາຕຸ ອັມຫາກັນເຈວະ ມາຕາປິຕຸ ອາທິ ຂ້າທັງຫຼາຍທີ່ໄດ້ນ້ອມນຳມາຖວາຍ ຂໍອຸທິດສ່ວນກຸສົນທີ່ທຳດ້ວຍກາຍ ດ້ວຍວາຈາ ດ້ວຍຈິດໃຈ ໃຫ້ແກ່ສັບພະສັດທັງຫຼາຍ ທຸກທົ່ວໜ້າ ເບື້ອງບົນແກ່ພົມມະໂລກລົງມາ ເບື້ອງຕ່ຳນະລົກອະເວຈີຂຶ້ນມາ ເບື້ອງກວ້າງຂວາງ ອະນັນຕາຈັກກະວານເປັນເຂດ ມີບິດາມານດາ ບຸດຕາບຸດຕີ ນັດຕານັດຕີ ເຈົ້າກຳນາຍເວນ ສາມີພັນລະຍາ ຄູບາອາຈານເປັນຕົ້ນ ຂໍຈົ່ງຊວນກັນມາຮັບເອົາສ່ວນບຸນສ່ວນກຸສົນ ນຳຍາດຕິພີ່ນ້ອງ ລູກເຕົ້າຫຼານເຫຼນ ໄດ້ອຸທິດໃຫ້ໃນເວລາວັນນີ້ ເໝືອນດັ່ງຕົນໄດ້ທຳເອງນັ້ນເທີ້ນ. ຖ້າວ່າດວງວິນຍານມີອຸປະສັກຂັດຂ້ອງ ມາຮັບເອົາບໍ່ໄດ້ ຂໍພະເທບເຈົ້າເຫຼົ່າເທພາ ຜູ້ມີຫູທິບຕາແກ້ວ ຈົ່ງໄດ້ນຳຂ່າວສານອັນນີ້ໄປບອກແກ່ດວງວິນຍານ ຂໍຈົ່ງໄດ້ມາຮັບເອົາ. ຖ້າວ່າຮັບແລ້ວຕົກທຸກ ຂໍໃຫ້ພົ້ນຈາກທຸກ. ຖ້າວ່າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຫຼືຖືເອົາໄປເກີດບ່ອນປະເສີດ ສະຫວັນນິບພານ. ຖ້າວ່າການຈຳເປັນຍັງບໍ່ເຖິງແລ້ວ ເຖິງດວງຈິດທີ່ຈະເກີດຊາດໃດພົບໃດກໍຕາມ ຂໍໃຫ້ຫຼຸດພົ້ນຈາກຄວາມທຸກທັງປວງ. ຂໍອະນຸໂມທະນາສ່ວນບຸນສ່ວນກຸສົນ ຢ່າໄດ້ບົກເກີນຫາ ຢ່າໄດ້ຂາດເກີນຫວັງ ສັບປະກາລັງ ຍັງເປັນດີຢູ່ທຸກເມື່ອທຸກຍາມ ພ້ອມທັງອຳນວຍອວຍໄຊໃຫ້ຜົນ ດົນບັນດານໃຫ້ຜູ້ຂ້າທັງຫຼາຍນີ້ ມີຮູບສົມບັດ ສິລິສົມບັດ ອາຍຸສົມບັດ ໂພຄະສົມບັດ ປັນຍາສົມບັດ ແລະ ບໍລິວານສົມບັດດ້ວຍເທີ້ນ. ສາທຸ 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 ປາລິສຸດໂທ ອະນຸໂມທາມິ. ສາທຸ ສາທຸ ສາທຸ. ກາເມນະວະ ກາຍະວະ ເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍະຍັງ ພຸດໂທ ປະຕິການ ເວົ້າແລ້ວກະໝ່ອງລຳເລື່ອງເຮົາກະຈັກຊິໄວ້ໃສ. ທັກທາຍສະບາຍດີເດີຈ້າພີ່ນ້ອງ, ມື້ນີ້ກະເປັນວັນພະວັນສິນອີກແລ້ວ. ສາວສຸມນີກະລົງມາໃສ່ບາດຢາດນ້ຳ. ຄົນກະຫຼາຍໆ ມື້ນີ້ເຕັມວັດ ເພາະວ່າບ້ານເຮົາກະຊິມີບຸນຫັ້ນນະພີ່ນ້ອງ. ວັນທີ 5 ວັນທີ 5 ເມສາ ບ້ານເຮົາກະຈະມີບຸນ ອະນຸໂມທະນາສາທຸດ້ວຍກັນເດີພີ່ນ້ອງຈ໋າ. ເພາະວ່າສາວສຸມນີກະວ່າຊິເຮັດໂຮງທານຢູ່ໃດ໋ປີນີ້, ຊິພາກັນເຮັດໂຮງທານຢູ່. ທັນລະເວົ້າກັນກັບທີມງານ ໃຜແດ່ຊິຮ່ວມທຳບຸນນຳກັນ. ເຮົາກະຊິໄດ້ເຮັດຂາຍນ້ຳອີກຄືເກົ່າ ຊຸມເຮົາຫັ້ນແຫຼະ. ຂາຍແຕ່ເດີ່ນນະກວ້າງຢູ່ ເດີ່ນວັດກວ້າງໃດ໋. ວັນນີ້ວັນສິນໃຫຍ່ນະພີ່ນ້ອງ, ວັນພະໃຫຍ່ ລົງມາທຳບຸນໃສ່ບາດ ອຸທິດສ່ວນກຸສົນ. ຫ້ຜູ້ທີ່ເສຍຊີວິດ ທຳໃຫ້ເຈົ້າກຳນາຍເວນເນາະພີ່ນ້ອງ ກະຈະໄດ້ບຸນ ຈະໄດ້ບໍ່ມີເວນຈອງກັນ. ຜູ້ໃດບໍ່ໄດ້ມີໂອກາດໄດ້ໄປໄດ້ທຳບຸນກະສາທຸນຳກັນເດີພີ່ນ້ອງເດີ ສາທຸນຳສາວສຸພັນນີ. ມື້ນີ້ມີນ້ອງໄຜ່ເງິນ ເອີຍ ນ້ອງໄຜ່ງາມເວີຍມື້ນີ້ ເສື້ອສີຂາວ. ລົງມາຫາຂາຍຂອງຕິ ມື້ບຸນນີ້ ມາບໍ່? ຂາຍລູກຊີ້ນ ຂາຍໄຂ່ ຂາຍຈ້າມອກຈ້າມເອັນ ນີ້ເດ້ ນີ້ຄືຄັກແທ້ວະ ບາດນີ້ພີ່ນ້ອງ ອັນນີ້ກັນເຈື່ອນບ້ານເຮົາໄດ໋ນະ. ໂອ້ຍ ງາມເວີຍ ຜູ້ສາວມື້ນີ້ ມີແຕ່ພວກໃສ່ຊຸດຂາວ ເຂົາມາຂາຍແຊວໆໄດ໋ ຍາມມື້ແລງນະ ມີແຕ່ຊຸມເຮົານີ້ບໍ່ຈັກລົງມາຂາຍ ມີແຕ່ກິນຢ່າງດຽວເຮົານະ. ນ້ຳກໍຊິມາເປັນຕາອາບແທ້ພີ່ນ້ອງ ນ້ຳມັນກໍໃສ ເພິ່ນວ່ານ້ຳຂຶ້ນ ຊ່ວງນີ້ນ້ຳຂຶ້ນ. ຮະ ເຂົາຂາຍແຕ່ຍາມມື້ແລງຫັ້ນເດ້. ເຂົາໄປຊື້ເອັນບໍ່? ໄປຊື້ເອັນຢູ່ໃນເມືອງບໍ່? ຮະ ເຂົ້າໂຮງຮຽນຢູ່ບໍ່ປຶ້ມມື້ນີ້? ບັດມື້ວານນີ້ພັດໄປໂຮງຮຽນບ່າວເທບໄທ. ສະບາຍດີພີ່ນ້ອງ ພາກັນລົງມາໃສ່ບາດພີ່ນ້ອງເອີຍ ມື້ນີ້ໃສ່ບາດໃຫ້ຍາແກ່ນກ່ອນ ໃສ່ບາດໃຫ້ຍາແກ່ນກິນ. ຄັນບໍ່ລົງມາຍາແກ່ນຊິຫິວ. ໄປລູກໄປ. ປາດຕິໂທ ເອົາ ນ້ອງດານອອກໄປແລ້ວ ວ່າຊິຊວນຖ່າຍຮູບງາມໆ ບັນຍາກາດ ຄືເນາະ ຄືຢູ່ໃນເມືອງນີ້ເນາະ. ບາດນີ້ ຢ່າຄືຢູ່ສະຫວັນນີ້ບາດນີ້ນະ. ທາງຂຶ້ນທາງລົງກໍມີ. ມາຖ່າຍເພງ. ໄປພີ່ນ້ອງເມືອ ສາວໄທກໍເມືອ. ມື້ນີ້ຊິພາກັນລົງມາໃສ່ບາດເບິດສູ່ຜູ້ຢູ່ ນ້ຳ ຂຶ້ນມາເອົາຢູ່ເທິງພຸ້ນແຫຼະ ໄປ. ໃສ່ບາດແລ້ວລຽບຮ້ອຍ ສາວເມກໍເລາະເບິ່ງກັນເຈື່ອນຕາຝັ່ງຂອງບ້ານເຮົາລຽບຮ້ອຍແລ້ວເດ້ພີ່ນ້ອງເອີຍ. ເບິ່ງແດ່ ວັດວາອາຮາມນີ້ແປນອາດຫຼາດ ເພາະວ່າຊິມີບຸນພີ່ນ້ອງ. ດຽວຟັງເບິ່ງ ມື້ນີ້ອາດຊິໄດ້ລົງມາ ລາງເທື່ອເຮົາວ່າງ ກໍຊ່ວງວ່າງຊິລົງມາຫ້ອຍອັນໃນວັດຊ່ອຍຜູ້ເຖົ້າຢູ່ພີ່ນ້ອງເອີຍ. ກໍແປນດີໄດ້ແຫຼະ. ເອົາ ໄປເທບ ໄປ ມາ ມາ ບໍ່ທັນໂຮງຮຽນເດ້ລູກ. ຄືບໍ່ເຫັນມີຄົນໄປຊະ ເຂົາໄປໂຮງຮຽນບໍ່? ເບິ່ງ ເອົ້າ ກໍໄປແລ້ວ ເຮົາເຫັນເຂົາໃສ່ເສື້ອສີຂາວ. ແມ່ນບໍ່? ສິມ ສິມບ້ານເຮົາ ງາມເນາະ ສິມ ທາສີແລ້ວມັນກໍງາມ. ຫາກສີມັນຄືອັນຫຼອງໄປ ແຕ່ໂຕຢູ່ໃນເທິງ ສີຖືກສີດຸ ສີບໍ່ດີ. ສຽງຫຍັງ? ຊິມາສົ່ງນ້ອງເທບໄທໄປໂຮງຮຽນກ່ອນພີ່ນ້ອງເອີຍ. ບັດນີ້ກິນປັ້ນເຂົ້າເຊົ້າກ່ອນ ປ້ອນເຂົ້າປ້ອນນ້ຳ ແລ້ວກໍເອົາໄປສົ່ງໂຮງຮຽນ. ບໍ່ໄດ້ໄປໂຮງຮຽນຢູ່ສອງມື້ ສອງມື້ສາມມື້ວານນີ້. ເອົາຫຍັງກິນລູກ? ກິນຫຍັງ? ກິນອັນນີ້ບໍ່? ໂອ້ຍ ກິນແລ້ວນະ ກິນແລ້ວ. ກິນຫຍັງຊະ? ໄປແວ່ເບິ່ງແນວກິນໃຫ້ລູກ. ກິນໝູຍໍບໍ່? ຮະ? ມາເອົາໝູຍໍບໍ່ລູກ? ຫຼືເອົາຫຍັງຊະ? ຮ້ານປ້ານີ້ ນີ້ ນີ້ ຮ້ານປ້ານີ້. ໂອເຄພີ່ນ້ອງ ໄປສົ່ງນ້ອງເທບໄທໄປໂຮງຮຽນກ່ອນ. ເອົາບຸນນຳກັນເດີ ເດີ. ປີ້ງຕັບບໍ່ລູກ? ຮະ? ພໍດີຮ້ານຄ້າ. ລົງມາຊິ ລົງມາເອົາຫຍັງ? ນີ້ ເປັນຕາແຊບແທ້ໆນີ້. ເອົາຊີ້ນຫຼອດບໍ່? ເອົາຄືເກົ່າອີກແຫຼະ. ເອົາແນວບໍ່ມີດີກວ່າເຮີ້ຍ.